ທີ່ເຖົ້າແກ່ນັ້ນແຫຼະ ເພື່ອເປັນຈິດວິນຍານຂອງການຕໍ່ສູ້. ໂຮຈິມິນມັນເຖົ້າຊິຕາຍ ເຂົາຍັງເອົານະ, ຈ່ອຍແຂງແຍ່ງຢູ່ ເຂົາຍັງເອົານະ, ເຂົາຍັງຍົກຍໍປໍປັ້ນວ່າເປັນຄົນດີນະ. ແຕ່ລາວເຮົານີ້ຍົກຍໍປໍປັ້ນຄົນຈັກຄົນໜຶ່ງບໍ່ໄດ້ຫວາ? ພວກເຈົ້າຈົນປານນັ້ນພຸ້ນຫວາ? ຢາກຖາມແດ່ລູກຫຼານ, ພວກເຈົ້າສະໜັບສະໜູນບໍ່ໄດ້ຫວາ? ຄັນພວກເຈົ້າຢາກໄດ້ເສລີພາບ ພວກເຈົ້າກໍຕ້ອງເຮັດ. ຜູ້ທີ່ເຂົ້າມາຟັງແລ້ວ ຂ້າພະເຈົ້າຮູ້ແລ້ວວ່າເຫັນດີຮ່ວມມືແລ້ວ, ແຕ່ວ່າຍັງອີກເປັນຫຼາຍລ້ານ, ຍັງອີກເປັນຫຼາຍໝື່ນຫຼາຍແສນ, ພວກເຈົ້າລໍຖ້າຜີສັງ? ລໍເຮັດຫຍັງ? ເສີຍເຮັດຫຍັງ? ຫຼືວ່າພວກເຈົ້າຢາກເປັນທາດ? ຫຼືວ່າພວກເຈົ້າຢາກໃຫ້ເຂົາປຸ້ນຊາດຕໍ່ໄປບໍ? ກະສຸດແລ້ວເດີ. ຂ້ອຍກະເຮັດໄດ້ເທົ່າທີ່ຂ້ອຍຍັງມີຊີວິດຢູ່. ຈັກໜ້ອຍລຸງສຸນທະລາເປັນຫຍັງໄປແລ້ວ ພວກເຈົ້າຊິເພິ່ງໃຜແລະ? ມັນຊິມີອີກຈັກຄົນຊິມາເວົ້າມາວ່າ ມາເຮັດມາທຳ? ເຫັນບໍ່? ແມ່ນແລ້ວ ເຫຼືອໃຈແທນແມ່ນບໍ່? ຈົ່ມຕັ້ງແຕ່ທຸກ ຈົ່ມຕັ້ງແຕ່ຍາກ ຈົ່ມຕັ້ງແຕ່ອຶດແຕ່ຢາກ, ແຕ່ພວກເຈົ້າຕ້ອງຮູ້ຈັກສາເຫດທີ່ເຈັບອຶດຢາກມັນຍ້ອນຫຍັງ? ຍ້ອນເຂົາກີດກັນພວກເຈົ້າ, ຍ້ອນເຂົາເອົາລັດເອົາປຽບພວກເຈົ້າ, ກໍຮູ້ຈັກແດ່. ເວົ້າຈົນວ່າຄໍຊິແຕກກໍຍັງບໍ່ເຂົ້າໃຈ. ດັ່ງນັ້ນ ເຮົາຕ້ອງຈັດການກັບຄົນທີ່ເອົາລັດເອົາປຽບເຮົາ, ຄົນທີ່ກີດກັນເຮົາ, ແມ່ນບໍ່? ຂະໜາດຫຼານປຸນນະຖາກໍຍັງເຫຼືອໃຈແທນ, ພີ່ນ້ອງຄົນໄທເຂົາເຈົ້າເຫຼືອໃຈແທນ. ຄົນມີຜູ້ນຳສະເໜີໜ້າມານະ, ມັນບໍ່ແມ່ນຄົນຕາກໍຕາຂໍໄດ໋ ລຸງສຸນທະລານະ. ສະບາຍດີເນື່ອງ. ຢູ່ໃນລະດັບຕ່າງປະເທດ, ຮູ້ຈັກຜະສົມພາສາ, ຮູ້ຈັກການບ້ານການເມືອງ, ຮູ້ທັນເຂົາ ແລະ ສາມາດສູ້ປະເຊີນໜ້າກັບບັກທິດເປິງຊຽງໜຸ່ຍໄດ້ ພີ່ນ້ອງ. ຈັ່ງຂ້ອຍອາສາມາເວົ້າໄດ໋. ຄັນຄົນກູໆໝູ່ໆ ບໍ່ຈັກອີ່ຫຍັງຫັ້ນນະ ຊິມາສະເໜີນຳໜ້າ ພວກເຈົ້າກໍຊິເຊື່ອຫວາ? ຊິເຮັດໄດ້ຫວາ? ຖາມແດ່ ຄວາມສາມາດຊິມີຫວາ? ບັກຈຸມມະລີ ຄວາມຮູ້ ປ.4 ເຂົາຍັງຍົກຂຶ້ນມາເປັນປະທານປະເທດ, ພວກເຈົ້າກໍມືນຕາແດ່. ເຫັນບໍ່? ມືນຕາແດ່ດູລູກຫຼານ. ປ.4 ເອົາມາເປັນປະທານປະເທດ, ບໍ່ຈັກການບ້ານການເມືອງອີ່ຫຍັງ, ແລ້ວມັນມາສວຍໂອກາດປຸ້ນຊາດ, ຂາຍຊາດ. ສະບາຍດີໄທ. ດັ່ງນັ້ນແຫຼະພີ່ນ້ອງ, ໃນເມື່ອລຸງສຸນທະລາຢູ່ຮອດຕ່າງປະເທດ, ຕີທຽບເທົ່າກັບບັກທິດເປິງຊຽງໜຸ່ຍສະບາຍ, ປະເຊີນໜ້າດ້ານວາທະສິນ, ລຸງສຸນທະລາບໍ່ໄດ້ຈັບເຈ້ຍດອກ, ຂໍປະເຊີນກັບມັນເລີຍ, ບໍ່ຢ້ານເລີຍນະ, ແລະກໍບໍ່ຫວັ່ນໄຫວອີກ. ຕໍ່ສອງພຸ້ນນະ ຊິສູ້ກັນເລື່ອງດີເບດກໍໄດ້. ມັນຊິກ້າສູ້ກັບລຸງບໍ່? ຄວາມຈິງ ເວລາມັນມາ ມັນໃສ່ເກີບແຕະນະ, ລຸງຮູ້ນະ. ມັນມີແຕ່ເກີບຕີນລົດນະ, ມັນເອົາຕີນລົດມາເຮັດເກີບນະ. ເຂົ້າມາໃນເມືອງນະ ມັນບໍ່ໄດ້ມີຫຍັງນະ. ແລ້ວມັນມາເປັນເສດຖີໄດ້ຈັ່ງໃດ? ປະຊາຊົນລາວຍັງທຸກຍັງຍາກຍັງຈົນ. ມັນປຸ້ນເອົາ, ມັນລັກເອົາຂອງເຂົາ, ມັນຍຶດເອົາຂອງເຂົາ, ມັນຂາຍຊາດ, ມັນຄໍຣັບຊັນ. ເຂົາສົມຄວນເປັນຜູ້ນຳຢູ່ໃນອຳນາດຄືຄູ່ມື້ນີ້ຫວາ? ເພາະວ່າພັກປະຕິວັດປະຊາຊົນລາວມັນກໍບອກວ່າ ຜູ້ໃດຂີ້ລັກຂີ້ໂລບ, ຜູ້ໃດຍຶດຂອງ, ຜູ້ໃດເອົາຂອງສ່ວນລວມ ຕ້ອງເອົາໄປປະຫານຊີວິດ. ເຫັນບໍ່? ເປັນຄົນບໍ່ດີ, ແຕ່ພວກມັນເປັນເອງ. ແລ້ວພວກເຮົາຍັງຊິເອົາມັນໄວ້ຢູ່ຫວາ? ມັນຂາຍຊາດຂະໜາດນີ້ແຫຼະ. ມັນເອົາຊາດໄປຈຳນອງໃຫ້ຣັດເຊຍ, ໃຫ້ຈີນ, ໃຫ້ແກວ, ເອົາລາວໄປເປັນຫົວເມືອງຂຶ້ນ. ເບື້ອງຕົ້ນມັນວ່າບໍ່ມີເອກະລາດ. ຝຣັ່ງເອົາເອກະລາດໃຫ້ກໍບໍ່ພໍໃຈ, ອາເມລິກາມອບເອກະລາດ ມັນກໍບໍ່ພໍໃຈ, ມັນວ່າບໍ່ມີເອກະລາດ. ແລະດຽວນີ້ມີເອກະລາດບໍ່ລະ ປະເທດລາວນະ? ເວົ້າຫຍັງກໍຕ້ອງໄປຫວຽດນາມພຸ້ນ, ຕຳຫຼວດກໍຕ້ອງໄປເພິ່ງຫວຽດນາມພຸ້ນ, ທະຫານກໍຕ້ອງໄປເພິ່ງຫວຽດນາມພຸ້ນ, ເຈົ້ານາຍກໍຕ້ອງໄປລາຍງານຫວຽດນາມພຸ້ນ, ໄປນົບຕີນແກວພຸ້ນນະ, ໄປກາບແທບເທົ້າແກວພຸ້ນນະ. ອີ່ພໍ່ອີ່ແມ່ມັນ ເຂົ້າເມັດຫັກຜັກຊຶ່ງໜຶ່ງມັນກໍປັນກັນກິນ ມັນວ່າ, ບັດລາວກັບລາວບໍ່ເຫັນປັນກັນກິນ. ໂຄດພໍ່ສູເອີຍ! ບັດລາວຍາດກັນສະແຕກ ພັດວ່າໄປປັນຜັກເສັ້ນໜຶ່ງ, ເຂົ້າເມັດຫັກຜັກເສັ້ນໜຶ່ງ ກໍໄປປັນກັບແກວກິນພຸ້ນ, ໄປ ຮ້ອງເພງຮ່ວມແກວເຊີນລາພຸ້ນ ໃສ່ເສື້ອປີກບາງພຸ້ນຮ່ວມກັນ ເພິ່ນມີຄວາມສຸກແທ້ໆ. ປະຊາຊົນລາວທຸກຊິຕາຍ ໂຮງຮຽນໂຕະກະໄມ້ໄຜ່ ທັງຕີນພັດຍັງຈຸ່ມນ້ຳຢູ່ ຝົນຕົກນ້ຳຖ້ວມ. ແລະມັນດີບໍ່ແນວນີ້ນະ? ຜູ້ຮັ່ງຕັ້ງຕໍ່ຮັ່ງ ຜູ້ມີຕັ້ງຕໍ່ມີ ຜູ້ກິນກິນພໍຮາກ ຜູ້ຢາກຢາກພໍຕາຍ. ຄັນຊິຮັ່ງໆມີຂຶ້ນມາ ຂັດແຍ່ງຜົນປະໂຫຍດ ພັດເອົາກັນໄປຂ້າຖິ້ມ. ມັນແມ່ນຫຍັງ? ກໍຄືນາງວິໄລພອນນີ້ແຫຼະວ່າຕາຍຫັ້ນນະ ເປັນຄົນໃກ້ຊິດນາຍພັນຄຳໃດ໋ພີ່ນ້ອງ. ແລະນາຍພັນຄຳຄືມາມິດຢູ່ລະ ເອົາກັນໃສ່ກະເປົາ ຕັດເປັນທ່ອນແລະຍັດໃສ່ກະເປົາ ເອົາຫີນຈຸ່ມນ້ຳມາພູຂຶ້ນຢູ່ທາດພະນົມ ນະຄອນພະນົມພີ້. ຕຳຫຼວດໄທເຫັນ ຈັບຂຶ້ນມາແລ້ວແມ່ນຄົນລາວ ຍົກຂຶ້ນມາໄຂເບິ່ງແລ້ວແມ່ນຄົນລາວ. ມັນເປັນແນວໃດລະ? ເຮັດແນວໃດຈະມາໄຫຼນ້ຳຂອງ? ຂ້າພະເຈົ້າວ່າມັນຕ້ອງເອົາກັນໄປຢູ່ໃນເຂດສາມຫຼ່ຽມທອງຄຳ ຫຼືເອົາເຂົ້າໄປຢູ່ໃນເຂດກາຊິໂນນັ້ນແຫຼະ. ເຫັນບໍ່? ຕ້ອງມີສ່ວນແຫຼະພີ່ນ້ອງ. ແລະລັດຖະບານທອງລຸນ ລັດຖະບານພັນຄຳ ມັນສືບສວນບໍ່? ມັນເອົາໃຈໃສ່ບໍ່? ມັນເປັນຄະດີໃຫຍ່ລະດັບຊາດບໍ່? ບໍ່. ງຽບ. ແລ້ວພວກເຈົ້າຍັງຊິຮັກສາມັນໄວ້ຢູ່ວ່າລະບອບອັນນີ້ນາ? ມັນສົມຄວນທີ່ຈັດການກັບມັນແລ້ວ ລະບອບອັນນີ້ນາ. ງ່າຍທີ່ສຸດດຽວນີ້ນະ ຈັດການລະບອບນີ້ນະ ຮ່ວມຈິດຮ່ວມໃຈ ຮ່ວມໄມ້ຮ່ວມມື. ລຸງສຸນທະລາພ້ອມແລ້ວຊິນຳພາພວກເຈົ້ານະ ໂຄ່ນລົ້ມລະບອບຜະເດັດການນີ້ລົງ. ອາເມລິກາມະຫາອຳນາດເຂົາກັບມາສູ່ເອເຊຍແລ້ວ ພວກເຈົ້າກໍໄດ້ຍິນຢູ່ບໍ່ເວົ້ານີ້ນະ? ເຂົ້າໃຈຢູ່ບໍ່? ຮ່ວມຈິດຮ່ວມໃຈກັນມັນຍາກແທ້ບໍ່? ມັນຊິຕາຍບໍ່? ຢູເຄຣນເຂົາຍັງໄດ້ໄປລົບເສິກໃດ໋. ຜູ້ຍິງເຂົາຍັງກຳອາວຸດໄດ້ ຢູເຄຣນໃດ໋. ມີລູກມີເຕົ້າກໍຍັງອອກແນວໜ້າໄດ້ ຢູເຄຣນໃດ໋. ກຳອາວຸດຕໍ່ສູ້ເພື່ອປະເທດຊາດບ້ານເມືອງໃດ໋. ຣັດເຊຍມັນມີທະຫານຫຼວງຫຼາຍພາຍມາກ. ອັນນີ້ລາວເຮົາມາລວມຕົວກັນຕໍ່ສູ້ບໍ່ໄດ້ເສຍຫຍັງນະ. ເງິນກໍຍັງບໍ່ໄດ້ເສຍຊ້ຳນະ. ພຽງແຕ່ວ່າໃຫ້ເຂົ້າໃຈຊື່ໆ ໃຫ້ຮ່ວມມືຊື່ໆ ແລະເປັນໜຶ່ງດຽວກັນ. ພະລັງຂອງເຮົາຈັ່ງຊິເຂັ້ມແຂງຂຶ້ນ. ອະນາຄົດຈັ່ງຊິຖືກນານາຊາດມະຫາອຳນາດເຂົາໃສ່ໃຈເຮົາ. ເທົ່ານັ້ນນະ. ລຸງສຸນທະລາຂໍຮ້ອງໃຫ້ມະຫາອຳນາດທັງຫຼາຍນະ ແກ້ໄຂບັນຫາລາວນະ ເຂົ້າໃຈແລ້ວບໍ່? ແລະພວກເຈົ້າບໍ່ຢາກໄດ້ບໍ່? ບໍ່ຢາກແກ້ບໍ່? ບໍ່ຢາກເປັນບໍ່? ບໍ່ຢາກເຫັນບໍ່? ໃຫ້ເວົ້າແປນປານນີ້ພຸ້ນບໍ່? ກ່ອນເຂົາຊິແກ້ຫຍັງໃຫ້ ເຈົ້າກໍຕ້ອງມີຄົນທີ່ຕ້ອງການຕົວະ ມີເຈົ້າຂອງຄະດີ ມີເຈົ້າຂອງສະເໜີຕົວະ. ແມ່ນໃຜສະເໜີ? ຄັນເຂົາຖາມວ່າ ສຸນທະລາ ເຈົ້າມີຄົນຢູ່ທາງຫຼັງເຈົ້າຫຼາຍປານໃດ? ປະຊາຊົນພ້ອມເຈົ້າບໍ່? ເຫັນບໍ່? ເຮັດຫຍັງມັນກໍຕ້ອງມີມວນຊົນ ມີຄົນ ແນວທາງຄວາມຄິດການເມືອງການປົກຄອງ. ລຸງສຸນທະລາຈະໃຫ້ເກີດປະໂຫຍດສູງສຸດກັບປະຊາຊົນ. ລຸງສຸນທະລາລາວຊິເອົາໄປຫຍັງ? ອີກ 20-30 ປີລາວກໍຕາຍໄປ 20 ປີຄັນສູງສຸດ ຮອດ 90 ປີລຸງສຸນທະລາກໍບາຍບາຍ. ແມ່ນບໍ່? ດຽວນີ້ 70 ແລ້ວ. ພວກເຈົ້າຄິດວ່າຂ້ອຍຊິເອົາຫຍັງ? ຂ້ອຍຕ້ອງການຢາກເຫັນພວກເຈົ້າອອກຈາກເປັນທາດຂອງພວກໂຈນ. ແມ່ນບໍ່ລີງນ້ອຍ? ເອົາລະ ໄດ້ເວົ້າແປນປານນີ້ ເລິກປານນີ້ແລ້ວ ພວກເຈົ້າໄປເຮັດວຽກໄວໆ ເຄື່ອນໄຫວ ເອົາພັກເອົາພວກ ເອົາໝູ່ເອົາຝູງລວມໂຕກັນ. ສຳລັບມະຫາອຳນາດນະ ເຮົາບອກແລ້ວເດ້ວ່າມີອາເມລິກາ ມີຄານາດາ ມີຝຣັ່ງເສດ ມີອັງກິດ ມີອົດສະຕຣາລີ ມີເຢຍລະມັນ ມີປະເທດທັງໂລກນີ້ນະ ຢູໂຣບນະ ເຂົາພ້ອມເຮົາໝົດແລ້ວ ແຕ່ເຮົາບໍ່ເປັນໂຕເອງ. ປະຊາຊົນໃນປະເທດບໍ່ຕິງ ເສີຍມັງ ໄດ້ແຕ່ຈົ່ມທຸກຍາກດ້ອຍວາດສະໜາ ຂໍເງິນແດ່ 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 ຜູ້ໃດກໍໄດ້ ຮູ້ຈັກແຕ່ແບມືຂໍ. ລະເປັນແບບນັ້ນ. ໃຫ້ໄປແລ້ວກໍບໍ່ມີພໍດອກ ເຊື່ອພີ່ນ້ອງ, ໃຫ້ໄປແລ້ວກໍຕ້ອງໃຫ້ອີກ, ໃຫ້ໄປແລ້ວກໍຕ້ອງໃຫ້ອີກ, ບໍ່ພໍ. ສ່ຳປອນລົງນ້ຳພີ່ນ້ອງ ເພາະບໍ່ໄດ້ເຮັດຫຍັງ. ເຫັນແລ້ວບໍ່? ແລະແມ່ນໃຜຊິຫວາດຊິໄຫວລະ? ແມ່ນໃຜຊິຫວາດຊິໄຫວ? ຕົວເອງບໍ່ໄດ້ສູ້, ຕົວເອງບໍ່ໄດ້ເຮັດຫຍັງ. ຢາກສະໜຸກສຸກສະບາຍ, ຢາກຢູ່ໃຕ້ອຳນາດຜະເດັດການຕໍ່ໄປ, ຍັງມ່ວນຍັງຊື່ນ, ຍັງຮ້ອງລຳທຳເພງນຳເຂົາໄດ້, ຍັງພໍໃຈນຳລະບອບຜະເດັດການເປື້ອນປ່າເຖື່ອນອັນນີ້ຢູ່. ພວກເຈົ້າກໍຢູ່ຕໍ່ໄປ, ສືບຮັບກຳຕໍ່ໄປ. ໄພພິບັດມັນຈະເກີດຂຶ້ນກັບເຈົ້າ, ລູກຫຼານເຈົ້າຊິເກີດເປັນຕິດຢາເສບຕິດ, ເປັນໂສເພນີ, ເປັນຄົນຂີ້ລັກຂີ້ສົກ, ບ້ານເມືອງຈະວຸ່ນວາຍສາຍຜົງ, ຕ່າງຊາດຈະມາກົດຂີ່ຂົ່ມເຫງ, ຈະມາເອົາລັດເອົາປຽບພວກເຈົ້າຕໍ່ໄປ. ລຸງສຸນທະລາມອງເຫັນໝົດ, ແຕ່ພວກເຈົ້າຍັງບໍ່ເຫັນ. ເຫັນແຕ່ພວກເຈົ້າບໍ່ເຮັດຫຍັງ, ພວກເຈົ້າບໍ່ໄດ້ເປັນໂຕເອງ. ລູກຫຼານ ບໍ່ແມ່ນລຸງຈະມາໃສ່ໂທດ ຫຼືມາຈະລົງໂທດ ຫຼືມາຈະປະນາມພວກເຈົ້າ. ມາປຸກລະດົມຈິດໃຈພວກເຈົ້າໃຫ້ເຂັ້ມແຂງຂຶ້ນ, ໃຫ້ເປັນໂຕເອງ. ແມ່ນບໍ່ ຫຼືບໍ່ແມ່ນ? ດັ່ງນັ້ນພີ່ນ້ອງ, ໂອກາດມັນມາແລ້ວ, ລູກເວົ້ານະ. ການຄ້າກະຊິມາ, ການລົງທຶນກະຊິມາ, ແຕ່ກ່ອນເຂົາຈະລົງທຶນ, ເຮົາກໍຕ້ອງສ້າງເງື່ອນໄຂການລົງທຶນ ຄືເປັນປະຊາທິປະໄຕ. ຄັນບໍ່ເປັນປະຊາທິປະໄຕ ເຂົາມາລົງໄດ້ບໍ່ລະ? ເຂົາມາຕັ້ງບໍລິສັດ, ເຂົາມາເຮັດຫຍັງ? ບັກກອງຫຼອນ, ບັກນາຍບ້ານ, ບັກຕຳຫຼວດ, ບັກຂ້າລາຊະການ, ບັກລັດຖະບານ, ມັນໄປບີບບັງຄັບເຂົາຢູ່, ໄປດູດເລືອດເຂົາຢູ່. ແລະພວກນາຍທຶນຕ່າງປະເທດນີ້ ເຂົາບໍ່ມັກໄດ໋ແນວນັ້ນນະ. ບັນຍາກາດແບບນັ້ນເຂົາບໍ່ມັກໄດ໋ລູກຫຼານ. ເຖິງແມ່ນວ່າເຂົາຢາກມາຊ່ອຍເຈົ້າ, ແຕ່ເຂົາກໍຊ່ອຍບໍ່ໄດ້ ເພາະເຈົ້າບໍ່ໄດ້ຊ່ອຍໂຕເອງເຈົ້າ. ເຈົ້າບໍ່ໄດ້ເປັນໂຕເອງເຈົ້າ, ເຂົາຊິມາຊ່ອຍໄດ້ຈັ່ງໃດ? ດັ່ງນັ້ນພວກເຮົາຕ້ອງກຳຈັດປັດເປົ່າເລື່ອງເຫຼົ່ານີ້ອອກໄປກ່ອນ ເພື່ອເຮົາ, ອະນາຄົດຂອງລູກຫຼານເຮົາ, ອະນາຄົດຂອງບ້ານເມືອງເຮົາ. ໂອເຄ? ເຮັດຈັ່ງໃດ? ຊ່ອຍລຸງສຸນທະລາ, ຮ່ວມມືລຸງສຸນທະລາ, ເຕົ້າລວມກັນ, ໃຫ້ຄວາມຮ່ວມໄມ້ຮ່ວມມື, ໃຫ້ຄວາມເປັນໜຶ່ງດຽວ, ໃຫ້ຄວາມເຂັ້ມແຂງ, ໃຫ້ມີຊື່ສຽງໂດ່ງດັງທົ່ວໂລກ, ໃຫ້ສະຫະລັດອາເມລິກາຮັບຮູ້. ໃຜເປັນຜູ້ນຳເຈົ້າ? ລຸງສຸນທະລາ. ໃຜເປັນຜູ້ນຳເຈົ້າ? ລຸງສຸນທະລາ. ໃຜເປັນຜູ້ນຳເຈົ້າ? ລຸງສຸນທະລາ. ຖາມກົບ, ຖາມຂຽດ, ຖາມໝູ, ຖາມໝາ, ຖາມເປັດ, ຖາມໄກ່, ກໍວ່າລຸງສຸນທະລາ. ອາເມລິກາເຂົາຊິໄປໃສ? ເຂົາກໍມາປຶກສາລຸງສຸນທະລາ, ເຮັດຈັ່ງໃດຊິເອົາບ້ານເມືອງ, ເຮັດຈັ່ງໃດຊິປ່ຽນແປງຊັ້ນຕົວະ. ເຂົ້າໃຈແລ້ວບໍ່ບາດນີ້? ຄືກັບວ່າສົມມຸດນາຍບ້ານ ເວົ້າໃຫ້ມັນຫຼອດໃຫ້ພວກເຈົ້າເຂົ້າໃຈ, ນາຍບ້ານ ພວກເຈົ້າເລືອກນາຍບ້ານ ໃນຈຳນວນ 80 ຄອບຄົວ ເລືອກນາຍບ້ານຄົນໜຶ່ງ ຊື່ວ່າລຸງສຸນທະລາ. ຜີມາແຕ່ພຸ້ນ ເທວະດາມາແຕ່ພຸ້ນ ກໍຖາມວ່າ ໃຜເປັນນາຍບ້ານ? ເຂົາກໍໄປຫານາຍບ້ານຫັ້ນແຫຼະ. ລຸງສຸນທະລາວ່າດຳ ເຂົາກໍວ່າດຳ, ລຸງສຸນທະລາວ່າຂາວ ເຂົາກໍວ່າຂາວ, ເພາະຂ້ອຍໄດ້ສຽງມາຈາກປະຊາຊົນ 80 ຄອບຄົວແລ້ວນີ້ ນາຍບ້ານຫັ້ນນະ ແມ່ນບໍ່? ຄັນວ່າແລ້ງມັນກໍຕ້ອງແລ້ງ, ຖ້ວມມັນກໍຕ້ອງຖ້ວມ ແມ່ນບໍ່? ຂອງນາຍບ້ານເວົ້າເລີຍນີ້ ເຂົາກໍເຊື່ອ. ອັນນີ້ຄືກັນ, ຄັນເບິດປະເທດນັ້ນວ່າແມ່ນໃຜເປັນຜູ້ນຳ ລຸງສຸນທະລາ, ລາວຢາກໄດ້ຫຍັງ? ລາວຢາກໄດ້ປະຊາທິປະໄຕມາໃຫ້ປະຊາຊົນລາວ, ຢາກໄດ້ສິດທິເສລີພາບມາໃຫ້ປະຊາຊົນລາວ, ລາວຢາກໃຫ້ປະຊາຊົນລາວມີການງານທຳ, ມີວຽກເຮັດທຳ, ມີຢູ່ມີກິນ, ມີຄວາມຍຸຕິທຳ, ມີຄວາມຖືກຕ້ອງ ແລະ ມີເສລີພາບ ແລະ ປະຊາທິປະໄຕ. ເຂົາກໍວ່າ yes ຊັ້ນຕົວະພີ່ນ້ອງ. ຂະໜາດເຊເລັນສກີເດຊັ້ນ ເປັນນັກຕະຫຼົກ, ເປັນອາຈານຕະຫຼົກ, ລະຄອນຕະຫຼົກ. ປະຊາຊົນຢູເຄຣນວ່າເອົາເຊເລັນສກີນີ້ແຫຼະ. ອາເມລິກາກໍຍອມຮັບວ່າ ໂອ້ ປະທານາທິບໍດີເຊເລັນສກີ ເຫັນບໍ່? ພວກເຈົ້າເຫັນແລ້ວບໍ່ ລະຕອງຕົວຢ່າງນະ? ຕັ້ງແຕ່ກ່ອນກໍຍັງເປັນນັກຕະຫຼົກເສີຍໆ ບໍ່ໄດ້ເປັນປະທານປະເທດ. ແຕ່ມາໃນຕອນນີ້ເປັນປະທານປະເທດ ທັງໂລກກໍຕ້ອງກົ້ມໜ້າມາຫາເຊເລັນສກີ. ປະທານາທິບໍດີແຕ່ລະປະເທດແລ່ນມາ ເພື່ອຈະບໍ່ໄດ້ໂອກາດເຂົ້າພົບເຊເລັນສກີ, ເພື່ອຈະໄດ້ໂອ້ຈາພາທີ, ເພື່ອຈະໄດ້ເປັນໝູ່ເປັນພວກ, ເພື່ອຈະໄດ້ຊ່ອຍເຫຼືອ, ເພື່ອຊິມີໜ້າມີຕາໃຫ້ປະເທດຂອງເຂົາ. ຕັ້ງແຕ່ກີ້ ເຊເລັນສກີ who is ເຊເລັນສກີ ບໍ່ມີໃຜຮູ້ຈັກ, ຮູ້ຈັກແຕ່ວ່ານ້ອງນັກຕະຫຼົກ. ອັນນີ້ຄືການເມືອງ ລູກຫຼານເຂົ້າໃຈຫຼືບໍ່? ມັນແມ່ນການເມືອງ. ເອົາລະ ອັນນີ້ ປຽບທຽບ ເວົ້າໃຫ້ຟັງ ອະທິບາຍໃຫ້ຟັງ ບໍ່ແມ່ນຮ້າຍລູກຮ້າຍຫຼານ ບໍ່ແມ່ນຈົ່ມວ່າລູກ.